ມີແຕ່ເຮົາວານນີ້ຈັກ ເບິດເລີຍຈ້ະ. ໂອ້ ເອົາ ສະບາຍດີນ້ອງບອງ ສະບາຍດີພີ່ນ້ອງແດ່ ສະບາຍດີ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ເປັນຈັ່ງໃດເມື່ອຄືນນອນຫຼັບຢູ່ບໍ່? ບໍ່. ເປັນຫຍັງ? ເປັນຫຍັງ? ອ່ະ ລອງເວົ້າດູ. ຄິດຫຼາຍ. ຄິດຫຼາຍ. ໂດຍ. ຄິດແບບໃດ? ຄິດທີ່ເຮັດໃຫ້ຕູນເສຍໃຈນະ. ກໍເຮັດໃຫ້ທີມງານນຳ. ບໍ່ ທາງລະບ່າວບໍ່ວ່າດອກເນາະ ແຕ່ຄືເຮົາກໍຢາກເຊຍໃຫ້ຮັກໃຫ້ແພງກັນ ແຕ່ວ່າບັດນີ້ມັນ ອັນນີ້ແຫຼະ ມັນກໍເພາະວ່າລະບ່າວບໍ່ໄດ້ມີສ່ວນໄດ້ສ່ວນເສຍນຳເດ້ ມີແຕ່ເສຍອີກ ບອງເອີຍ. ຖ້າບ່າວຕູນ ອັນເນາະ ໄດ້ແຕ່ງອີ່ຫຼີ ບັດໄດ້ເສຍເດ້ 10 ຫຼັງ ໄດ້ພະນັນກັນໄວ້ແຫຼະ. ບໍ່ໄດ້ມີຫຍັງນະເຮົານະ ກໍຢາກໃຫ້ນັ້ນຊື່ໆ ແຕ່ວ່າທັງນີ້ທັງນັ້ນກໍຢາກໃຫ້ເຂົ້າໃຈກັນເນາະ ມັນຊິເປັນຈັ່ງໃດກໍຢາກໃຫ້ເຂົ້າໃຈກັນ. ມື້ນີ້ຊິໄປໃສ ບອກ FC ດູ. ມື້ນີ້ກໍໄປງໍອ້າຍຕູນ ວ່າເພິ່ນຊິຮັບໄດ້ຫຼືບໍ່ ຊິໄປຂໍໂທດເພິ່ນ. ໂດຍ. ແລ້ວເພິ່ນຊິໃຫ້ອະໄພຫຼືບໍ່ ເຮົາກໍບໍ່ຮູ້ ໂດຍ ຊິວ່າ. ໂດຍ. ຈາກໃຈເລີຍບໍ່ນີ້? ຈາກໃຈ. ໂອ້ ສຸດແລ້ວພີ່ນ້ອງເອີຍ ສຸດແລ້ວເນາະ. ຖາມ ອ້າຍຖາມແດ່ ໂດຍ ທັງຊີວິດນີ້ເຄີຍງໍໃຜຢູ່ບໍ່? ບໍ່. ບໍ່. ເສັດບາດນີ້ ລຸ້ນລະທຶກ ລຸ້ນອີ່ຫຼີເນາະ. ບ່າວຕູນເຮົາກໍບໍ່ໄດ້ບອກເດ້ນີ້ນະ ບໍ່ໄດ້ບອກເດ້ພີ່ນ້ອງເອີຍ. ເອົາ ໄປລຸ້ນນຳກັນ ໄປເຊີໄພນຳເພິ່ນນຳກັນເນາະ. ອັນນີ້ບໍ່ແມ່ນຄອນເທັນເດ້ພີ່ນ້ອງ ເລື່ອງຈິງເດ້ນີ້ ເລື່ອງຈິງເດ້. ສຳເລັດຊີຣີສ໌ນະ ກອງເຊັດ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ກ່ອນອື່ນເບິດກະຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ແລະກະຂອບບຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລກົດແຊກົດຕິດຕາມໃຫ້ບ່າວສອນໄຊ ບໍ່ວ່າຈະເປັນທັງຝັ່ງລາວຝັ່ງໄທ ກະຂອບບຸນຂອບຄຸນເດີພີ່ນ້ອງ ຂອບອົກຂອບໃຈເນາະ. ກ່ອນອື່ນເບິດ ບ່າວສອນໄຊກະຂໍອະນຸຍາດຈາກຊ່ອງບ່າວຕຽງທອງ Channel ອີກແລ້ວພີ່ນ້ອງເອີຍ ເພາະວ່າກ່ອນອື່ນເບິດເນາະ ກະຂໍອະນຸຍາດຈາກຊ່ອງເພິ່ນ. ຖ້າ FC ບ່າວສອນໄຊຢາກເຂົ້າໄປເບິ່ງເຂົ້າໄປຊົມຄລິບເຕັມຢູ່ຊ່ອງເພິ່ນກະໄດ້ເດີພີ່ນ້ອງເອີຍ ເຂົ້າໄປກົດໄລກົດແຊກົດຕິດຕາມໃຫ້ເພິ່ນເນາະ ແລະກະຢ່າລືມເປັນກຳລັງໃຈບ່າວສອນໄຊແດ່ເດີພີ່ນ້ອງເອີຍ. ເພາະວ່າບ່າວສອນໄຊກະຊິໄດ້ນຳເອົາຂໍ້ມູນບາງຊ່ວງບາງຕອນພີ່ນ້ອງ ຈາກຊ່ອງເພິ່ນມາໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງເອີຍ. ຂໍ້ມູນກະເປັນຂໍ້ມູນຂອງນ້ອງບອງເນາະ ກັບບ່າວຕູນແຫຼະພີ່ນ້ອງ ນ້ອງບອງກັບບ່າວຕູນ ທີ່ວ່າເພິ່ນບໍ່ເຂົ້າໃຈກັນເລັກນ້ອຍເນາະ ໃນຄລິບທີ່ກ່ອນໆຫັ້ນພີ່ນ້ອງ ບໍ່ເຂົ້າໃຈເລັກນ້ອຍ ກໍເລີຍນ້ອງບອງຫັ້ນມາງໍບ່າວຕູນເນາະພີ່ນ້ອງເນາະ ມາງໍບ່າວຕູນຢູ່ສວນກາເຟພີ່ນ້ອງເນາະ ຢູ່ສວນກາເຟບ່າວຕູນແຫຼະ. ມາງໍຈັ່ງໃດກະໃຫ້ FC ໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ ວ່າເພິ່ນມາງໍຈັ່ງໃດ ຄືນດີກັນບໍ່ ຫຼືວ່າເປັນຈັ່ງໃດ ກະເພື່ອບໍ່ເປັນການຊັກຊ້າເສຍເວລາ ກະໄປເບິ່ງໄປຊົມຄລິບພ້ອມກັນເລີຍພີ່ນ້ອງເອີຍ. ແປັບໜຶ່ງ ເພາະວ່າບາງທີເຂົາກໍເວົ້າ ໃຫ້ໝໍນັ້ນເວົ້າແລ້ວກໍຢຸດ ໝໍນີ້ເວົ້າແລ້ວ ຄືວ່າເລື່ອງນັ້ນກະຕັດຂາດກັນແລ້ວ. ຕັດຂາດ. ໂດຍ ກະບໍ່ໄດ້ກ່ຽວຫຍັງກັບອ້າຍ. ຕັດຂາດແຕ່ມື້ໃດ? ແຕ່ມື້ຄືນນີ້. ເພາະວ່າຍ້ອນ ເພາະວ່າໄປຕັດຂາດຍ້ອນອ້າຍຮູ້ສຶກຜິດເດ້ນີ້. ບໍ່ ຖ້າວ່າ ຖ້າບໍ່ມີອ້າຍກະນ້ອງກະຕັດຂາດໄດ້ຢູ່ແລ້ວ ກັບຄົນນັ້ນ. FC ບໍ່ໄດ້ວ່າຫຍັງບໍ່? ບໍ່ໄດ້ໂທຫາບໍ່? ບໍ່ໄດ້ເຊັດອີ່ຫຍັງບໍ່? ບໍ່ເຫຼືອ. ບໍ່ເຫຼືອ. ຈົນຕອບແຊັດບໍ່ທັນນະ. ຂໍໂທດຫຼາຍໆ ທີ່ເປັນສ່ວນໜຶ່ງເຮັດໃຫ້ນ້ອງຖືກເວົ້າໃຫ້. ບໍ່ເປັນຫຍັງ. ບໍ່ໄດ້ໄປໃສ ບໍ່ໄດ້ໄປເກັບກາເຟບໍ່? ມື້ນີ້ຄືມານີ້ໄດ້. ບໍ່ມີແຮງໄປນະ. ອີຫຼີ ອີຫຼີ. ເຮັດຈັ່ງໃດໃຫ້ນ້ອງມີແຮງ ເອົ້າ? ສູ້ໆ ສູ້ ໆ ໃຫ້ອ້າຍເຮັດຈັ່ງໃດໃຫ້ນ້ອງມີແຮງ? ດີກັນ ດີກັນ. ໂດຍ ແຕ່ອ້າຍເດ ຊິວ່າຈັ່ງໃດ? ອ້າຍຊິວ່າຈັ່ງໃດ? ນ້ອງບໍ່ມີແຮງ ອ້າຍກໍຊິເຕີມເຕັມໃຫ້. ເອີ ວ່າ ເອີ ອ້າຍເຮັດຈັ່ງໃດໃຫ້ນ້ອງມີແຮງບັດນີ້? ເອົາ ເຕີມເຕັມແນວໃດ? ມັກແບບໃດ? ບໍ່ຄຽດ. ບໍ່ໄດ້ຄຽດ ນີ້ກໍບໍ່ໄດ້ຄຽດ. ແຕ່ທຳໃຈກ່ອນເນາະ. ຍັງນີ້ກໍ ໂອ້ຍ ອີກຫຼໍ່ເລີຍ ສຸດຫຼໍ່ເລີຍບໍ່? ມັນຕ້ອງປອບຮັກຢູ່ສ່ວນ ແບບ ມື້ວານນີ້ ຂໍໂທດຫຼາຍໆທີ່ບໍ່ໄດ້ເວົ້າຫຼັງໄມກ່ອນ ບໍ່ໄດ້ເວົ້າຫຼັງໄມກ່ອນນັ້ນ ກ່ອນຊິເວົ້າຫັ້ນນະ ເພາະວ່າຄິດວ່າ ອັນນີ້ມາແບບຈິງຈັງເລີຍ ບັດນີ້ຊິບໍ່ເວົ້າຫຼັງໄມແລ້ວ ບັດນີ້ຊິບໍ່ເວົ້າກ່ອນຫຼັງໄມ ຊິເວົ້າໜ້າໄມບາດດຽວເລີຍ ເພາະວ່າມາແບບຈິງຈັງເລີຍ ແລະນ້ອງຊິວ່າແນວໃດ ຄັນອ້າຍເວົ້າຈິງຈັງໃນໜ້າໄມເລີຍ. ເອົ້າ ມາວ່າໃນແນວນັ້ນ ສາເຫດຫັ້ນນະ ກໍເລີຍບໍ່ໄດ້ເວົ້າຫຼັງໄມ. ປົກກະຕິເຮົາກໍເວົ້າຫຼັງໄມກ່ອນວ່າ ຕົວໃດເວົ້າໄດ້ກໍເວົ້າ ຕົວໃດເວົ້າບໍ່ໄດ້ກໍບໍ່ຕ້ອງເວົ້າ. ແຕ່ມື້ວານນີ້ບໍ່ໄດ້ເວົ້າຫຼັງໄມເລີຍ. ແມ່ນ ແບບ ວ່າຄັກແທ້ ແມ່ນ ແບບຕັ້ງໃຈເວົ້າແບບນັ້ນເລີຍ. ແທ້ເດ້. ໂດຍ. ຕອບໂລດຈາກໃຈຫັ້ນແຫຼະ ກໍຕອບຈາກໃຈຊຶ່ງໆໜ້າກັນເລີຍ. ມັນດຽວຊິແມ່ນຊິກັກເກິກໄວ້ ດຽວມັນຊິມີຄິດນຳຫຼັງອີກເດ້. ມັນສຸດທ້າຍແລ້ວ ຊິສຸດທ້າຍແລ້ວ ໄດ້ຄຳຕອບແນວໃດກໍຄືແນວນັ້ນນະ. ແມ່ນ ແມ່ນ ຊິໄປຕໍ່ຫຼືຊິແນວໃດ ຫຼືວ່າ ມັກກໍບອກແລ້ວເນາະ. ແມ່ນ ຕ່າງຄົນຕ່າງຍັງຮັກກັນຢູ່ ກໍຄືເລື່ອງເທົ່ານັ້ນກໍຕ້ອງຖິ້ມໄປເນາະ. ຕົວນັ້ນບໍ່ວ່າແລ້ວ ມັນເລື່ອງອຸປະສັກມັນມີດອກ. ໂອ້ ແຕ່ອ້າຍເພິ່ນຊິໄດ້ເມຍ ອ້າຍກໍຕໍ່ສູ້ມາເທົ່າໃດຕຸເດ້. ຖ້າວ່າຍອມແພ້ນັ້ນກໍຈັກຊິວ່າແລ້ວ ສອງຄົນຈ້ະ. ໂອ້ ຊ່ຳນັ້ນບໍ່ແມ່ນບັນຫາດອກ ຖ້າຮັກອີ່ຫຼີນະ. ເອີ ຈິບໆ ສຳລັບອ້າຍຫາ ໂອ້ FC ວ່າແລ້ວ ເຈົ້າກໍອ່ານຄອມເມັນ ຖ້າວ່າຮັກແທ້ຊ່ຳນັ້ນມັນບໍ່ ໄດ້ອ່ານຢູ່ບໍ່ຄອມເມັນນະ? ອ່ານ. ຂ້ອຍບໍ່ແມ່ນຜູ້ຮັກກັນເນາະ. ເອົ້າ ອ່ານຄອມເມັນ ທຸກຄອມເມັນ ຈຶ່ງບໍ່ໄດ້ນອນ ບໍ່ໄດ້ເຂົ້າໄປຈັກທີ. ເອີ ເມຍກໍວ່ານອນໄດ້ແລ້ວ. ນ້ອງກໍໄດ້ອ່ານຢູ່ບໍ່? ອ່ານ ແຕ່ວ່າອ່ານບໍ່ໝົດ ບໍ່ໄວ. ອ່ານບໍ່ໝົດ ບໍ່ໄວ. ເຂົ້າພັນຄອມເມັນ. ເກືອບ 2000 ລະ ເກືອບເລີຍ 2000. ໄດ້ໂທຫາຢູ່ມື້ຄືນ ໂທຫານ້ອງບອງ. ເອີ ກໍຊິບອກກັນບັດ ແຕ່ວ່າຊິແມ່ນລາວນອນແຫຼະ ໂທຕອນເດິກ. ນອນແລ້ວຫັ້ນ ແບບຮູ້ສຶກວ່ານອນບໍ່ຫຼັບຫັ້ນນະ ກໍເລີຍລອງໂທຫາເບິ່ງ. ລາວຍັງບໍ່ທັນໄດ້ນອນບໍ່? ເອີ ຕ່າງຄົນມັນຕ່າງຍັງຮັກກັນຢູ່ນະເນາະ ມັນແບບວ່າມັນທຸກທັງສອງຝ່າຍນະ. ໂດຍ. ແລ້ວຖ້າສົມມຸດວ່າທາງນີ້ຊິໄປທາງນັ້ນກໍທຸກ ທຸກເບິດເລີຍ. ເພາະວ່າ ຖ້ານ້ອງບອງບໍ່ຮັກນີ້ ຮັກແຕ່ບໍ່ຕູນຮັກຜູ້ດຽວນະແມ່ນ ຜູ້ນີ້ຍອມທຳໃຈ ແຕ່ວ່າຜູ້ນີ້ມັນພັດ ຜູ້ນັ້ນກໍຮັກ ຜູ້ນັ້ນກໍພໍຜູ້ນັ້ນ ບັດບໍ່ໄດ້ຫຼັບບໍ່ໄດ້ນອນເບິດຄືນ. ແລ້ວບັດນີ້ມັນຕ່າງຄົນຕ່າງທໍລະມານເດ້ຊະ. ນ້ອງເລືອກເນາະ. ເອີ ແມ່ນ ນ້ອງບອງກໍອະທິບາຍໃຫ້ບ່າວຕູນໄດ້ເຂົ້າໃຈວ່າ ສົມມຸດວ່າບ່າວຕູນຕັດຂາດ ບໍ່ຄົບກັບນ້ອງ ນ້ອງຊິໄປຄົບຢູ່ບໍ່ກັບຄົນນະ? ເວົ້າໃຫ້ຊັດເຈນໂລດ. ລອງເວົ້າລອງເບິ່ງ. ຕູນຈະໄດ້ຫາຍຂ້ອງໃຈເດ້. ອ້າວ ຕາມນັ້ນແຫຼະ ຕາມໄອ້ຕຽງຖາມຫັ້ນ. ເວົ້າໃຫ້ຟັງ. ສົມມຸດວ່າອ້າຍບໍ່ໄດ້ໄປຕໍ່ກັບນ້ອງຫັ້ນນະ ນ້ອງຊິກັບໄປຫາຜູ້ນັ້ນບໍ່ ຫຼືວ່າຊິແຍກທາງເລີຍ? ແຍກທາງ. ຍ້ອນຫຍັງຈຶ່ງແຍກທາງກັບຜູ້ນັ້ນ? ກັບໄປກໍຄືເກົ່າ. ຜູ້ນັ້ນຮູ້ແລ້ວບໍ່? ຮູ້ເລື່ອງຫຍັງ? ອ້າວ ຮູ້ເລື່ອງນີ້ແຫຼະ ເລື່ອງເຮົາ. ບໍ່ຮູ້ ບໍ່ຮູ້ຄືກັນ. ບໍ່ໄດ້ຖາມ. ແຕ່ອ້າຍເດ ຊິໄປຕໍ່ ຫຼືວ່າຊິພໍສ່ຳນີ້? ໃຫ້ໄປຕໍ່ ແຕ່ໃຫ້ພໍ່ແມ່ໄປຂໍແລ້ວເດ້. ມັນກະໄວ. ໄວບໍ່? ປີໜ້າ. ປີໜ້າ. ປີນີ້ກະປີບໍ່ດີປານໃດ. ປີນີ້ບໍ່ດີ. ເຂົາຍັງຄາເຫັນບໍ່? ຄາຮອດມືເຕະ. ບໍ່ເປັນຫຍັງ ກະຄືນັ້ນກະເຮົາກະໃຈເຢັນກ່ອນ. ປີໜ້າກະຍັງອີກ 3 ເດືອນໜຶ່ງ. ປີໜ້າກະ 3 ເດືອນ. ນີ້ກະເດືອນ 11 ເດ້ ເດືອນ 10 ເດ້. ເນາະ. ແມ່ນບໍ່? ບໍ່ໄດ້ດົນໃດ ໃຈເຢັນໆ ນີ້ ເກັບກາເຟແລ້ວ ບໍ່ໄດ້ເງິນຂາຍກາເຟ ໄດ້ແລ້ວບໍ່ເງິນຂາຍກາເຟແນ່. 3 ເດືອນຊິຄືກັນເນາະ. ເບື້ອງຫຼັງບໍ່ນີ້ ເບື້ອງຫຼັງ. ກະເວົ້າກັນໃຫ້ມັນຊັດເຈນເລີຍ. ແມ່ນ ແຕ່ວ່າຄືນ້ອງບອງລາວຄຸຍຫຼັງໄມ ແຕ່ວ່າລາວແບບຢູ່ໜ້າກ້ອງບໍ່ຢາກກ້າເວົ້າເນາະ. ແຕ່ວ່າຄືເວົ້າງ່າຍຄື ຖ້ານ້ອງບໍ່ໄດ້ໄປຕໍ່ກັບບ່າວຕູນກໍບໍ່ເຫຼືອໃຜແລ້ວນະ. ຄ້າຍໆວ່າທາງນັ້ນກະ ຄືວ່າທາງນັ້ນແບບນ້ອງກະຕັດຂາດຕັດຖິ້ມໝົດແລ້ວ. ຖ້າວ່າກັບອ້າຍຕູນກໍບໍ່ໄດ້ໄປຕໍ່ ກະມີແຕ່ວ່າຢູ່ຈັ່ງຊີ້ແຫຼະ ແຍກທາງກັບຜູ້ນັ້ນກໍບໍ່ຄືນ. ຄືບໍ່ເຫຼືອໃຜຫັ້ນນະ. ຄືນ້ອງຢູ່ຜູ້ດຽວ ບ່າວຕູນກໍບໍ່ເຫຼືອໃຜນະ. ຄືເຂົ້າໃຈວ່າຕອນນີ້ບ່າວຕູນກັບຜູ້ສາວກໍຖິ້ມໝົດແລ້ວ. ເອົາໄປບອກເລີກເຂົາໝົດເລີຍເດ້ ເພື່ອຊິມາຫານ້ອງ ນ້ອງບອງກໍໄປບອກເລີກ ເພາະນັ້ນບໍ່ເຫຼືອໃຜບັດນີ້ນະ. ຢູ່ໃຜຢູ່ມັນນະ ປະມານນັ້ນ. ອົກຫັກເບິດ. ໂອ້ ອ້າຍບໍ່ໄດ້ຄຽດ ບໍ່ໄດ້ຄຽດອີ່ຫຼີ. ວ່າກຸ້ມກັນ ກຸ້ມກັນເນາະ ເບິ່ງແນວນັ້ນແຫຼະ. ຜູ້ຄືນເອງຄືນ ເອົ້າ ທຳ ຕໍ່ສຽບກົ້ນແນ່ຫັ້ນ. ອິນເພິ່ນ ອິນແຮງ ອິນແຮງ. ໂອ້ ກິນ ກິນ ອັນດີໆເດີ ຈິງຈັງເດີ. ຍັງໄດ້ຄລິບສຸດທ້າຍ ທົ່ວໂລກນະ. ເຂົາກໍລຸ້ນນະ FC ລຸ້ນແຮງຕອນນີ້ ເພາະວ່າ FC 90 ເປີເຊັນ 90 ກວ່າເປີເຊັນນະ. ສະແດງອັນນີ້ນີ້ນະ ສອງຄົນນະຮັກກັນ ເຂົາລົງມາໝົດແລ້ວ ແຕ່ບ້ານໂຄກ. ສະແດງວ່າອັນນີ້ນີ້ນ້ອງບອງມາຂໍຄືນດີ. ແມ່ນ ຂໍໂທດ ຂໍໂທດ. ບໍ່ຫາມາກໍໄດ້ ອ້າຍກໍມີແຜນວ່າຊິໄປຫາຢູ່. ພຸ້ນນະ ໝໍລະເຫັນແລ້ວໃນແຊັດ. ຄັນນ້ອງບໍ່ມາ ອ້າຍກໍຊິໄປຫາເອງ. ປານນັ້ນບໍ່? ອີ່ຫຼີ ເພາະວ່າເຮົາກໍ ມັກ ຊິໄປແລ້ວ ມັກແລ້ວກໍນ້ອງບໍ່ໄດ້ຜິດຜູ້ດຽວຫັ້ນນະ ເຮົາກໍມີສ່ວນຜິດແດ່ຢູ່ຫັ້ນທີ່ ໃຈຮ້ອນໂພດ ໃຈຮ້ອນໂພດ. ແມ່ນ ອັນນີ້ແມ່ນ ຄືວ່ານ້ອງກໍເບິ່ງອ້າຍນີ້ ມື້ວານນີ້ໃຈຮ້ອນໂພດ. ແຕ່ບໍ່ຟັງເນາະ ບໍ່ຟັງ ໄປກ່ອນແລ້ວ. ແຕ່ວ່າບໍ່ຕີນ້ອງ ບໍ່ຕີບ່າວຕູນກັນເນາະ ເພາະວ່າມັນ ຜູ້ນີ້ໄດ້ຍິນບັດມັນ ຈຶ່ງ ຄືບໍ່ບອກນະ ເປັນອັນນັ້ນ ມັນຂຶ້ນຢູ່ຫັ້ນເລີຍວ່າ ຄືບໍ່ບອກວ່າ ວ່າມີນະ ບໍ່ບອກຫັ້ນນະ ແຕ່ວ່າພວກອ້າຍຖາມກໍບອກເບິດເດ້ ເຮົາກໍບໍ່ຮູ້ ຕອນນັ້ນນະ ໝໍຕຸນ ໂອ້ຍ ເສຍຄວາມຮູ້ສຶກໄປໜຶ່ງເນາະ. ຄວາມເຂົ້າໃຈ ປັບຄວາມເຂົ້າໃຈກັນບາດ ມີຫຍັງດອກ. ແຕ່ນັ້ນກາເຟມັນຈະໝຸ່ນໝົດເດ້ ຂາຍເດັດ. ປຶກສາເບິ່ງແດ່ ຊິງມາພຸ້ນ ເວົ້າພວກເວົ້າຝົນສະຫຼະໃຫ້ເບິດແລ້ວ. ເອົາໂລດນາ ດຽວເຮົາເອົາເກັບ. ໂອເຄ ນ້ອງຢາກໃຫ້ອ້າຍຄືນດີບໍ່? ມາເກັບກາເຟ. ວ້າ ມື້ອື່ນມາເກັບກາເຟຊອຍ ມື້ອື່ນມາເກັບກາເຟຊອຍ. ບໍ່ເກັບມື້ອື່ນແລ້ວ ມື້ນີ້ໂລດແຫຼະ. ເກັບມື້ນີ້ເລີຍກໍໄດ້. ມາຢູ່ສວນກາເຟເລີຍ. ໂດຍ. ໄດ້ບໍ່? ໄດ້. ລົງໂທດບໍ່ຕູນ? ລົງໂທດນ້ອງເພິ່ນບໍ່? ບໍ່ແມ່ນລົງໂທດ ກະເທີນໄດ້ມາສວນກາເຟ ເກັບກາເຟເລີຍ. ນັ້ນແຫຼະ ກໍຖືວ່າໃຫ້ນ້ອງເພິ່ນໄຖ່ໂທດ ນ້ອງເພິ່ນເຮັດຜິດ ໄດ້ເກັບກາເຟຊອຍມື້ໜຶ່ງ. ໂດຍ. ໄດ້ບໍ່ບອງເຈົ້ານະ? ໄດ້. ແນ່ ຂອບໃຈເດີທີ່ນຸ່ງສົ່ງໃຫ້ຊື້ໃຫ້. ບໍ່ໄດ້ຊື້ຕອນໃດວະ? ເຊື່ອພ້ອມໄດ້ຫາຕູນເລີຍ. ເຊື່ອນຳອີກ ເຊື່ອໄອ້ຕຽງ. ກໍບໍ່ເປັນຫຍັງ ອ້າຍຊື້ໃຫ້ນ້ອງ. ໂດຍ. ອ້າຍຊື້ໃຫ້ນ້ອງ ແຕ່ວ່ານ້ອງເອົາໄປໃຫ້ ໂອ້ ນ້ອງບອງ ເຈົ້າຊື້ບໍ່? ຊື້ຈາກໃຈ. ເສື້ອຊົງຜູ້ໃຫຍ່ກັນ ໃຫ້ຊື້ ຊົງຜູ້ໃຫຍ່ໃຫ້ຊື້ ແຕ່ວ່າແມ່ນ ບ່າວຕຸນໄປເລືອກເອງເລີຍ ສີແບບນີ້ ມັກແບບນີ້ ແບບນີ້. ແຕ່ກໍແປກເດ້ເນາະ ແຕ່ຄືເພິ່ນຮູ້ວ່າຊິມາຫາບ່າວຕຸນ ໃນໄຊຂອງບ່າວຕຸນໃຫ້ເບິດນະ. ບັງເອີນ. ບັງເອີນ. ໂດຍ. ແຕ່ຢາກໃສ່ເນາະ ໃນໃຈ. ບໍ່ແມ່ນເນາະ ໃສ່ພ້ອມກັນ ເສື້ອກໍຍັງບໍ່ໄດ້ຊັກເນາະ ແຕ່ມື້ວານຊັກຕອນໃດ? ອ້າວ ບໍ່ໄດ້ຊັກກໍໃສ່ເລີຍຫະ. ມັນກໍແປກຢູ່ໃດ໋. ເສື້ອບໍ່ຊັກກໍຍັງໃສ່ນະຕູນ. ໄປເກັບກາເຟ ເກັບໄດ້ ຕົກແຕກແລ້ວບໍ່? ຕົກແຕກແລ້ວບໍ່? ຕົກແຕກແລ້ວ ຕົກແຕກແລ້ວ. ຄັນນ້ອງວ່ານ້ອງຕັດໃຈແລ້ວຈາກຄົນນັ້ນ ກໍສະແດງວ່າຕົກແຕກແລ້ວ. ເພາະວ່າສາເຫດທີ່ອັນອ້າຍພານ້ອງເພິ່ນມາມື້ນີ້ກໍເພາະແບບນີ້ແຫຼະ. ນ້ອງເພິ່ນບອກກັບຄືອ້າຍວ່າ ໜັກນະ ແບບແມ່ນ ກໍຄືຕັດສິນໃຈຄັ້ງນີ້ແຫຼະ ຖ້າວ່າອ້າຍຕູນບໍ່ເລືອກນ້ອງ ກໍຄືນ້ອງກໍບໍ່ເຫຼືອໃຜ ທັງນັ້ນກໍນ້ອງບໍ່ເອົາຢູ່ແລ້ວ ແລ້ວມັນກໍຕັດໄປເບິດແລ້ວ. ແລ້ວບັດນີ້ອ້າຍກໍຄິດເຫັນວ່າ ຄືນ້ອງກໍຮັກຫຼາຍ ນ້ອງບອງກໍຮັກນ້ອງຫຼາຍ ກິນເຂົ້າກັນແຕ່ມື້ວານນີ້. ວ່າແບບມັນກະ ອ້າຍກະຢາກໃຫ້ໂອກາດອີກຄັ້ງໜຶ່ງຫັ້ນນະ ຖ້າຍັງຟັງຄຳຕອບວ່າ ນ້ອງກໍບໍ່ ຈັ່ງໃດກໍບໍ່ນັ້ນ ກະມັນກະຄືຈົບເລີຍ ບັດນີ້ເຮົາໃຫ້ໂອກາດແລ້ວເດ້. ກະຢາກໃຫ້ຮັກກັນ ກະຢາກຄວນໃຫ້ໂອກາດກັນຫັ້ນນະ ກ່ອນທີ່ມັນສາຍເກີນໄປນະ ມັນມອງໜ້າກັນບໍ່ຕິດແມ່ນບໍ່ລະ? ຄືມັນບໍ່ໄດ້ຮ້າຍແຮງຫຍັງຫັ້ນນະ. ຖ້ານ້ອງບອງບໍ່ຮັກນ້ອງນີ້ ແມ່ນ ນ້ອງດັນຢ່າງດຽວນະ ແມ່ນຢູ່ ອ້າຍກໍຊິບໍ່ໃຫ້ຝືນ ແຕ່ວ່າທາງນີ້ກໍຮັກນ້ອງ ນ້ອງກໍຮັກນ້ອງບອງຫັ້ນນະ ຕ່າງຄົນຕ່າງຮັກກັນແບບ ແຕ່ວ່າແຍກກັນໄປດ້ວຍຄວາມທີ່ບໍ່ເຂົ້າໃຈກັນຊື່ໆນະ ປະມານນັ້ນ. ຖາມ ຍ້ອນຫຍັງຈຶ່ງເລືອກອ້າຍ? ຖາມຕໍ່ດູ. ກະນັ້ນ ອະນາຄົດຕໍ່ໜ້າກໍບໍ່ຮູ້ ແຕ່ວ່າພໍນ້ອງກໍເຫັນແບບຄວາມດີນັ້ນແຫຼະ. ຄວາມດີ? ໂດຍ. ອ້າຍບໍ່ໄດ້ດີເດ້ ນ້ອງເວົ້າເອງວ່າອ້າຍຂີ້ດື້. ຂີ້ດື້ ແຕ່ວ່າຂີ້ດື້ກະ ແຕ່ກະຂີ້ດື້ບໍ່ແມ່ນຂີ້ດື້ແບບແນວອື່ນ ຂີ້ດື້ແບບ ຄືແບບນີ້ ແບບນ້ອງກໍມັກຢູ່ແລ້ວ ຂີ້ດື້ແບບ ຂີ້ດື້ແບບໜ້າຮັກ. ໂດຍ. ຮັກບໍ່? ຮັກບໍ່? ກະຂີ້ດື້ແບບໜ້າຮັກນ້ອງກໍມັກຢູ່ແລ້ວ ແຕ່ວ່າບໍ່ໃຫ້ຂີ້ດື້ການໄປຫຼິ້ນ. ໄປຫຼິ້ນເດ້ ມັກຫຼິ້ນເດ້ນີ້. ບໍ່ ອັນນັ້ນກໍພໍຢູ່ ແຕ່ວ່າແບບຂີ້ດື້ແບບການໄປລັກໄປຫຍັງຂອງຄົນອື່ນນັ້ນ. ລັກລະເດ້ນີ້ ອ້າຍລັກນ້ອງຈາກຄົນອື່ນນະເດ້ນີ້. ບໍ່ ບໍ່ຄິດແບບນັ້ນ. ແຕ່ວ່າອ້າຍບໍ່ໄດ້ລັກແມ່ນບໍ່? ໂດຍ. ນ້ອງຕັດສິນໃຈໄດ້ເອງ. ຄັນນ້ອງຕັດໃຈເອງກໍໂອເຄ ດີກໍດີ. ນີ້ ໂອເຄບໍ່? ກ້ອຍກັນນະຕິ ກໍກ້ອຍກັນນະຕິ ບອງ ເນີ ໂອ້ ເປັນເອງ. ໂອ້ຍ ອ້າຍອະນຸງໜ້າແດງໝົດ. ເອີ ນ້ອງ ເອົາເປັນຜູ້ເສຍເນາະ ເອົາເປັນຜູ້ເສຍເນາະ ເປັນຜູ້ເສຍຈົນຫຼອນ ພີ່ນ້ອງເອີຍ. ໂອເຄແລ້ວ ເຂົ້າໃຈກັນກັນເນາະ ດີແລ້ວເອີຍ ເຮົາຈັ່ງ ໂອ້ ຂະໜາດນັກຮຽນຈະໄປເຂົ້າໂຮງຮຽນຍັງບໍ່ໄດ້ໄປພຸ້ນນະ ເບິ່ງເດີພຸ້ນນະ ໂອ້ ພຸ້ນ ກອງເຊຍບໍ່ອຶດ ເພາະວ່າເຮົາໄປເຂົ້າບ້ານຮັ່ງເນາະ ເຂົາເບິ່ງເຮົາ ໂອ້ ກໍ ໂອ້ ເຂົາກໍຮູ້ແຫຼະ. ແມ່ນໆ ເບິດແຫຼະ ເມືອງທ່າແຕງໝົດແຫຼະ ເຈົ້າບໍ່ມີຫຍັງແລ້ວເນາະ. ເບິດອ່າງ ເບິດ ໂຕນີ້ໄປໃສນຳກໍຮູ້ໝົດແຫຼະ. ໝໍນີ້ມີເມຍແລ້ວ ແບບນີ້ກໍດີເດ້ ໂຊຊຽວຮູ້ໝົດ. ແມ່ນ ເພາະວ່າເຮົາຄົບຢ່າງເປີດເຜີຍ ເປີດເຜີຍ ເນາະ. ໂດຍ. ເພາະວ່າ ເອົ້າ ພີ່ນ້ອງເອີຍ ບໍ່ຕຽງກໍຊິເວົ້າກັນບັດນີ້ ສະຫຼຸບ ຜົນສະຫຼຸບ ໄດ້ຍິນບໍ່? ມັນຍັງໃຫຍ່ມຸມຄືຂຶ້ນເລີຍ ຫວານໂພດບໍ່ຈັກ ຫວານໂພດບໍ່? ຫວານແລ້ວ ເຢັນບໍ່? ໂອເຄ ໂອເຄ ໂອ້ຍ ມັນໃຊ່ເລື່ອງອະໄລຂອງສັນໄໝເນຍ? ຄົນເຈົ້າເຂົາຮັກກັນ ເຮົາກໍຕ້ອງຊ່ອຍໄດ້ໝົດທຸກທີ່ທຸກເວລາ. ສັນງົວເດີ ຮອດມື້ແຕ່ງນະ ຊີ້ນສັນ ເຈົ້າໂຄດ ເຈົ້າໂຄດດວງຕາ 15 ຫຼັງບໍ່ລະ 10? ຮະ? 15 ຫຼັງບໍ່ລະ 15 ກໍໄດ້ໄປ 15 ເອີ ທາງນັ້ນເດ້. ເອົ້າ ຄືຕອບຊ້າແທ້ບັດນີ້ ນ້ອງຖາມນະ. ສ່ຳເກົ່າຫັ້ນແຫຼະ ໂອເຄ ຮອດມື້ນັ້ນເຮົາກໍຍັງບໍ່ຮູ້. ເອີ ມັນ ເທື່ອ ບໍ່ໂກເດ້ ບໍ່ໂກເດ້. ແຕ່ວ່າມື້ເວົ້າກໍ ເອົາດີໆເດ້ 10 ຫຼັງ. ແຕ່ວ່າຮອດມື້ນັ້ນຍັງບໍ່ຮູ້ເດ້ ບາງທີມັນເຊີໄພຣສ໌ເນາະ ກໍມີ ເຮົາກໍບໍ່ຮູ້ເດ້. ບໍ່ ທາງນີ້ຍັງເບິ່ງຢູ່ ວ່າຊິເກັບກາເຟໄດ້ຫຼາຍບໍ່ ຫຼືໄດ້ໜ້ອຍນະ. ຄັນຫຼາຍກໍອາດຈະເພີ່ມຂຶ້ນ. ຖ້າວ່າໄດ້ບໍ່ຫຼາຍກໍຊ່ຳເກົ່າ. ບໍ່ຍາກດອກ. ແຕ່ວ່າຈັ່ງຊີ້ ໂດຍ ຈະເປັນແນວໃດແລ້ວແຕ່ນ້ອງບອງເລີຍ. ນ້ອງບອງພ້ອມເມື່ອໃດເມື່ອນັ້ນ. ໂອ້ ໝົດເລີຍເນາະ. ຖ້າອະນາຄົດຕໍ່ໜ້າບໍ່ມີຫຍັງປ່ຽນແປງ ຖ້າເຮົາບໍ່ໄດ້ເອີ້ນວ່າແຍກກັນ ແລ້ວແຕ່ເລີຍ. ໂອເຄ ມີແຕ່ ນ້ອງພ້ອມ ປະມານນັ້ນເລີຍ. ເອົ້າ ພີ່ນ້ອງເອີຍ ປະມານນັ້ນ. ດຽວບໍ່ຕຽງຊິອະທິບາຍໃຫ້ຟັງ. ສະຫຼຸບມັນໄດ້ຢູ່ບໍ່? ບໍ່ໄດ້ ຕ້ອງນັ່ງຢູ່ ມຸມກ້ອງຫະ. ນັ່ງນີ້ກໍໄດ້. ນີ້ ມາໆ ຫັ້ນກໍໄດ້. ມັນໄດ້ບໍ່? ດຽວບໍ່ຕຽງຊິສະຫຼຸບໃຫ້ຟັງເນາະ ເລື່ອງສອງຄົນເພິ່ນນີ້ກໍເຂົ້າໃຈກັນແລ້ວ ພີ່ນ້ອງເອີຍ ກໍຄືນດີກັນແລ້ວບາດນີ້ເນາະ. ໂດຍທີ່ເປັນຫຍັງ ແຕ່ວ່າຖ້າຊິຄືນດີ ບໍ່ຕຽງກໍຄຸຍທັງສອງຝ່າຍ ຖ້າຊິຄືນດີນະ ຈັ່ງໃຫ້ນ້ອງບອງມາຂໍໂທດບ່າວຕູນ ແລ້ວກໍໃຫ້ມາง้ອຫັ້ນນະ. ພີ່ນ້ອງເອີຍ ເປັນຫຍັງຈັ່ງວ່າໃຫ້ບ່າວຕູນມາง้ອ ຄືນ້ອງບອງນີ້ ມື້ວານນີ້ກໍເປັນ ຊ່ຳຊິເວົ້າແລ້ວກໍຜິດໜ້ອຍໜຶ່ງ ທີ່ວ່າບໍ່ໄດ້ບອກບ່າວຕູນມາກ່ອນແຫຼະເນາະ. ໂຕນັ້ນ ໂຕທີ່ວ່າມີ ອາດຈະເຄີຍລົມຜ່ານມາ ແຕ່ຊິເປັນແຟນຫຼືແຟນ ເຮົາກໍບໍ່ຮູ້ດອກ ແຕ່ວ່າເພິ່ນເຄີຍລົມຜ່ານມາແຫຼະ. ທາງນີ້ໄດ້ຍິນກໍມັນກໍນ້ອຍໃຈຫັ້ນແຫຼະເນາະ ເປັນໃຜກໍ ແຕ່ວ່າບັດນີ້ແຫຼະ ໃຫ້ນ້ອງບອງມາຢືນຢັນຄວາມບໍລິສຸດໃຈເນາະ ກັບຄົນນັ້ນ ມາບອກບ່າວຕູນຫັ້ນນະ ແລ້ວວ່າບໍ່ໄດ້ໄປຕໍ່ແລ້ວ ແລະທາງບ່າວຕູນທີ່ຕັດສິນໃຈຊິເລືອກນ້ອງເພິ່ນບໍ່ ຫຼືວ່າຊິຈົບ ກໍມັນກໍຄຳຕອບກໍຮຽບຮ້ອຍແລ້ວ ຊັດເຈນແລ້ວ ພີ່ນ້ອງເອີຍ. ເພາະວ່າຖ້າໃຫ້ບ່າວຕູນໄປง้ອຄືນນະ ມັນຊິເປັນການວ່າບ່າວຕູນຮູ້ທັງຮູ້ວ່ານ້ອງຄົບກັບຄົນນັ້ນ ກໍຍັງໄປง้ອ ແມ່ນບໍ່ລະ? ໂດຍ. ກໍແສດງວ່າຢາກຍາດຄົນນັ້ນມາ ແມ່ນບໍ່ລະຕູນ? ມັນກໍບໍ່ງາມປານໃດເດ້ແບບນັ້ນນະ. ແຕ່ບັດນີ້ນ້ອງເພິ່ນມາຢືນຢັນຄວາມບໍລິສຸດໃຈນີ້ ກໍຖືວ່າໂອເຄລະ. ນ້ອງເພິ່ນ ເຈົ້າກໍຄືບໍ່ໄດ້ໄປຍາດຄົນນັ້ນມາຫັ້ນນະ. ຄືນ້ອງຕັດ ຊ່ຳວ່ານ້ອງຕັດແລ້ວມື້ວານນີ້ ແມ່ນບໍ່? ນ້ອງຕັດຮຽບຮ້ອຍແລ້ວ ນັ່ງຍາກເດ້. ໂອເຄ ນ້ອງຕັດແລ້ວ ຈາກຄົນນັ້ນມື້ວານນີ້ ຕັດວ່າຍົກໃຫ້ຄົນນັ້ນແລ້ວ ແມ່ນບໍ່? ຟັງໄທມລາຍໃຫ້ດີເດີ ດຽວຊິຄິດນັ້ນນີ້ວ່ານ້ອງກໍຊ່ຳວ່າຍົກນ້ອງບອງໃຫ້ເຂົາແລ້ວ ແບບວ່າເສຍສະຫຼະຜູ້ຍິ່ງໃຫຍ່ນະ. ແຕ່ນ້ອງບອງບໍ່ເລືອກບັດນີ້ ບໍ່ເອົາຄົນນັ້ນ ຄືນ້ອງບອງວ່າເລືອກນ້ອງ ກໍເລີຍໄປຄຸຍກັບຄົນນັ້ນໃຫ້ຊັດເຈນແຫຼະ ກັບມາຫານ້ອງ. ມັນກໍຊັດເຈນທີ່ວ່ານ້ອງກໍບໍ່ໄດ້ຍາດໄປແຍ່ງໃຜ ນ້ອງບອງເລືອກເອງ ນ້ອງກໍຊິໄດ້ສະບາຍໃຈຫັ້ນນະ ປະມານນັ້ນ. ເຕັມໃຈ 100% ແມ່ນເຕັມໃຈ ນ້ອງບອງເຕັມໃຈ 100% ທີ່ເລືອກນ້ອງເອງ. ກໍເຂົ້າໃຈແລ້ວວ່າ ຄືນ້ອງບອງມາຫານ້ອງມື້ນີ້ ເຂົ້າໃຈ ເພາະວ່າຄັນບໍ່ເຊື່ອກໍເບິ່ງໃນຄລິບເນາະ. ແມ່ນ ນ້ອງຊິບໍ່ໄດ້ຄິດຫຼາຍ ນ້ອງຊິບໍ່ໄດ້ຄິດຫຼາຍ. ຄືບໍ່ວ່ານ້ອງບອງວ່າບໍ່ເຄີຍງໍ້ ບໍ່ເຄີຍງໍ້ໃຜ ນ້ອງບອງບໍ່ເຄີຍງໍ້ໃຜໃນຊີວິດເລີຍ. ເປັນຫຍັງຈຶ່ງກ້າມາງໍ້ບ່າວຕູນ? ແໝ ເມື່ອຍເດ້. ໂອ້ ໃໝ່ໆ ຕິດຫົວ. ເຂົ້າໃຈ. ເປັນຈັ່ງໃດຄວາມຮູ້ສຶກຕອນນີ້? ດີໃຈ. ດີໃຈບໍ່? ກັບມື້ວານນີ້ເດ້ ຄິດວ່າຊິ ຊິມາບໍ່? ບໍ່ຄິດວ່າຊິໄດ້ເສຍນ້ອງເພິ່ນໄປແລ້ວຕິ ປະມານນີ້ ຄືແບບ ແບບເສຍດ້ວຍຄວາມຍິນດີ. ກໍແມ່ນ ກໍແມ່ນ ດ້ວຍຄວາມຍິນດີ ເສຍແບບ ເສຍກໍເສຍ ແຕ່ດ້ວຍຄວາມຍິນດີນະ ຍິນດີທີ່ຈະເສຍໄປ. ກໍສະຫຼະ ຄືຄ້າຍໆຄືບ່າວຝົນຫັ້ນ. ໂດຍ. ກໍໃຫ້ເຮົາເຈີຄົນໃໝ່ກໍດີໃຈນຳແມ່ນບໍ່? ໂດຍ. ນີ້ແຫຼະຄວາມຮັກເນາະ ເປັນຄວາມຮັກອັນຍິ່ງໃຫຍ່ແລ້ວ. ຍາກເດ້ ທີ່ຍອມຍົກຄົນຮັກ ຄົນທີ່ຮັກໃຫ້ຄົນອື່ນນະ ພີ່ນ້ອງ. ແຕ່ມັນກໍມີຢູ່ຄຳໜຶ່ງທີ່ວ່າ ຄູ່ກັນແລ້ວໄມ່ແຄ້ວກັນດອກ ສຸດທ້າຍກໍກັບມາຫາກັນຄືເກົ່າ. ເຮົານີ້ FC ຈົນໄປບົນ ຈົນສວດມົນ FC ໄປສວດມົນ ຢາກໃຫ້ນ້ອງກັບມາຫາກັນ ຢາກໃຫ້ສົມຫວັງຫັ້ນນະ. ຄືເພິ່ນແບບວ່າຮັກແຮງແມ່ນບໍ່ລະ? ໂດຍ. ຖ້ານ້ອງບອງໄປ ສົມມຸດວ່າໄປເອົາກັບຄົນອື່ນ ເພິ່ນກໍບໍ່ໂອເຄນະ ບ່າວຕູນໄປເອົາກັບຄົນອື່ນກໍບໍ່ໂອເຄ ຄືເພິ່ນຢາກໃຫ້ນ້ອງນີ້ສົມຫວັງ. ເພິ່ນກໍບໍ່ໄດ້ວ່າດອກ ອັນນີ້ເພິ່ນກໍເວົ້າມາຢູ່ວ່າ ມັນອາດຈະໄວເກີນໄປສຳລັບນ້ອງ ທີ່ວ່າເຮົາຢາກປຸບປັບ ແລະ ຢາກຂໍເລີຍນະ ໃຫ້ເວລານ້ອງເພິ່ນໜ້ອຍໜຶ່ງ. ເວລາມັນທີ່ເໝາະສົມ ແຕ່ຄືນ້ອງເພິ່ນວ່າແຫຼະ ປີນີ້ມັນບໍ່ງາມ ຫຼືຫຍັງ ກໍເຫດຜົນຂອງເພິ່ນຫັ້ນນະ ແລະອາດຈະລໍຮອດປີໜ້າ ກໍປີໜ້າກໍເທົ່າໃດ 3 ເດືອນເນາະ ປີໃໝ່ເດ້ ປີໃໝ່ກໍ ນີ້ກໍເດືອນ 10 11 12 ຮະ ນີ້ອີກ 3 ເດືອນກໍພໍດີເກັບກາເຟແລ້ວ. ອ້າຍກໍຊິກັບລົງມາໃໝ່ບາດນີ້ ຫຼືວ່າຍັງບໍ່ພ້ອມບໍ່ຫຍັງ ກໍອະນາຄົດກໍແລ້ວແຕ່ ແຕ່ອ້າຍກໍຊິບໍ່ເວົ້າ ມີແຕ່ໃຫ້ນ້ອງຄຸຍກັນ ເລື່ອງແນວໃດກໍຊິແບບໃດ ທີ່ເລື່ອງໝັ້ນ ເລື່ອງຂໍ ເລື່ອງຫຍັງຊີ້ນະ ແຕ່ອ້າຍກໍບໍ່ຢາກກ້າວລ່ວງດອກ ແຕ່ນ້ອງຄຸຍກັນເອງບາດນີ້ນະ. ພີ່ນ້ອງເອີຍ ປະມານນັ້ນ. ຈົບເລີຍເນາະ. ຈົບແລ້ວບາດນີ້ເນາະ ຈົບ ຈົບແລ້ວພີ່ນ້ອງເອີຍເນາະ ກະ FC ທີ່ລໍຄອຍພີ່ນ້ອງເອີຍ ສົມຫວັງ ໃສ ເฮ้ ໂອ້ ມາຫາກັນແຕ່ເຊົ້າ ມາແລ້ວມາປອບໃຈ ມາປອບໃຈບໍ່? ເປັນຫ່ວງເພື່ອນບໍ່? ໄປໃສຕໍ່? ໄປໃສຕໍ່ມື້ນີ້? ຟັງນຳກັນ ຊິຢູ່ນີ້ແຫຼະ. ຢູ່ນີ້ເລີຍ. ເລີຍ. ສົມມຸດພວກອ້າຍໄປຖ່າຍຄລິບ ນ້ອງຊິຢູ່ນີ້ບໍ່? ກະເມືອ ຢູ່ນີ້ເລີຍ ເກັບກາເຟນຳແມ່ນະ. ໄປໃສມື້ນີ້? ສະບອງໄປໃສມື້ນີ້? ບໍ່ຕ້ອງໄປ ເກັບເລີຍມື້ນີ້ ນ້ອງຊິໄປຮຽງ ເກັບກາເຟ ເກັບກາເຟນຳກັນນີ້ ບໍ່ຕ້ອງໄປມື້ນີ້ ມື້ອື່ນຈັ່ງວ່າກັນ. ໄປ ໄອ້ຕຽງຊິເມືອລະເດ້. ບໍ່ແມ່ນ ມື້ອື່ນ ອັນນີ້ນະ ມື້ອື່ນຍັງໄປຫາໄດ້ ມື້ຮືໄປຫາໄດ້. ແຕ່ວ່າກັບໄອ້ຕຽງນີ້ ໂດຍ ມັນເທື່ອມື້ສຸດທ້າຍ ມື້ນີ້ ມື້ອື່ນອ້າຍຊິເຂົ້າມາອີກຢູ່ ກ່ອນຊິເມືອກໍຊິເຂົ້າມາອີກ. ບໍ່ເປັນຫຍັງ ມີມື້ນີ້ກໍມີມື້ອື່ນຄືກັນນະ. ແຕ່ກັບນ້ອງນີ້ ມື້ແລງກໍໄດ້. ຊິໄປຫາ ອ້າຍກໍຊິຢູ່ນີ້ ອ້າຍກໍບໍ່ໄປດອກມື້ນີ້ນະ. ມື້ອື່ນບໍ່ໄດ້ຊິໄປ. ບໍ່ ນ້ອງກໍບໍ່ໄດ້ໄປບໍ່? ໄປ. ເອົ້າ ພີ່ນ້ອງເອີຍເນາະ ກໍຈົບກັນໄປດ້ວຍດີ ຊີຣີສວນກາເຟ ກັບມາຄືນດີກັນແດ່ເດີພີ່ນ້ອງເດີ ວັນນີ້ເນາະ ກະທາງນັ້ນກະຕັດແລ້ວ ທີ່ເຄີຍລົມເຄີຍຄຸຍ ບ່າວຕູນຕັດເບິດແລ້ວ ຜູ້ແຊດຜູ້ສາວທີ່ເຄີຍລົມມາ ກະຄືທັງສອງນີ້ກະບໍ່ເຫຼືອໃຜແລ້ວ ບັດນີ້ກະເຫຼືອນີ້ແຫຼະເນາະ ຊຶ່ງກັນແລະກັນນີ້ແຫຼະ ເພິ່ນຊິໄປຕໍ່ແບບໃດຈັ່ງໃດ ເພິ່ນຮູ້ມື້ຂ່າວດີມື້ໃດຈັ່ງໃດແບບໃດ ກະຕິດຕາມຕໍ່ໄປບາດນີ້ເນາະ. ບ່າວຕຽງກະໜ້າຈະສຸດຊ່ຳນີ້ແຫຼະ ປະສານໃຫ້ທາງນ້ອງເພິ່ນມາຄືນດີກັນ ມີແຕ່ວ່າທາງມື້ອື່ນພຸ້ນແຫຼະ ບ່າວຕຽງກະຊິໄດ້ເດີນທາງກັບ ພີ່ນ້ອງເອີຍ ບ່າວຕຽງກະຄິດວ່າມັນກະບໍ່ຄັກໃຈຢູ່ແຕ່ກີ້ເນາະ ກ່ອນເຮົາຊິກັບພັດນ້ອງເພິ່ນໄປແຕກຄະລຸຄຸຄາວກັນຫັ້ນນະ ມັນກະບໍ່ຢາກຄັກປານໃດ. ບັດນີ້ກະໂອເຄແລ້ວ ມີແຕ່ຕາມຕິດຕໍ່ໄປ ດຽວຊິເມືອກ່ຽວເຂົ້າກ່ອນຈັກອາທິດໜຶ່ງ ຊິລົງມາໃໝ່ ພີ່ນ້ອງເອີຍ. ເຂົ້າສຸກແລ້ວ. ຂາຍເຂົ້າມາເລີຍ. ບໍ່ ມື້ແຕ່ງຜູ້ຊິສີມາໃຫ້ໂລດ. ໂດຍ ຫ້າກະສອບ. ພໍບໍ່ ຫ້າກະສອບ? ພໍ ໄປຊິກິນກະດົກກະເດຍ. ແຂກຄົນຫຼາຍເດ້. ຫຼາຍກະເບິດຊ່ຳນັ້ນກະຢ່າ ມັນເບິດເດ້. ເອົ້າ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຈົບໄປເປັນທີ່ຮຽບຮ້ອຍ. ດຽວຕິດຕາມຕອນຕໍ່ໄປ ເພິ່ນຊິພາກັນເຮັດຫຍັງກັນກະແລ້ວແຕ່ເພິ່ນເດ້ບາດນີ້ເນາະ. ມາຮອດສວນກາເຟລະ ຊິເກັບກາເຟຫຼືຈັ່ງໃດກະແລ້ວແຕ່. ທາງນ້ອງບອງກະໂອເຄແລ້ວບໍ່ບາດນີ້? ໂອເຄ. ກິນເຂົ້າແຊບແລ້ວ? ໂດຍ. ໂອ້ ໄປຫາເຂົ້າໃຫ້ນ້ອງກິນແລ້ວບາດນີ້. ຈັກຊິຫາຍໄປແລ້ວ ທາງນີ້ກະບໍ່ໄດ້ກິນ. ຈັກຊິຫາຍໄປ ທາງນີ້ກະທັນໄດ້ກິນ ທາງນັ້ນກະທັນໄດ້ກິນ. ນີ້ເມືອແຕ່ງພາເຂົ້າພາປາສູ່ກັນກິນບາດນີ້ເນາະ. ຕອນທ່ຽງນີ້ບໍ່ທັນມີໃຜ ໃຜຊິທັນໄດ້ກິນ. ບໍ່ເປັນຫຍັງນະ ອ້າຍບໍ່ກິນກະໄດ້ດອກ. ດີໃຈນຳ. ກະມີແຕ່ ມີຫຍັງກະຖະໜອມນ້ຳໃຈກັນບາດນີ້ເດີ. ກະບໍ່ໃຫ້ຄ່ອຍເວົ້າຄ່ອຍວ່າ ກະບໍ່ໃຫ້ຄິດໄປເອງຫັ້ນແຫຼະ. ມັນກະ ເວົ້າກັນແບບມີເຫດຜົນຫັ້ນແຫຼະ. ແມ່ນ ເລື່ອງຄ່ອຍເວົ້າຄ່ອຍຈາກັນ ເພາະວ່າໃນທີ່ສຸດແລ້ວມັນກະ ເພິ່ນວ່າມີຄວາມສຸກຕໍ່ກັນເນາະ. ມັນກະຊິໜີເຫດຜົນບໍ່ໄດ້ດອກ ແຕ່ເຫດຜົນນັ້ນຄືສຸດແລ້ວເນາະ. ຖ້າວ່າເຫດຜົນ ແມ່ນ ເປັນຜູ້ໃຫຍ່ແຫຼະ ຖ້າເຮົາມີແຕ່ໃຊ້ອາລົມໃສ່ກັນກະບໍ່ໄດ້ ຄືວ່າແຫຼະ. ກະຄືຊິບໍ່ມີຫຍັງແລ້ວແຫຼະ ບາດນີ້ ຂໍແຕ່ວ່າເຮົາກະຈະຫາແນວເກາະແກະໃຫ້ກັນເນາະ. ກະຄືແບບວ່າບ່າວຕູນນີ້ກະອອກແນວກະຮູ້ ຄືເຮົາ ຄືບ່າວຕຽງນີ້ກະຮູ້ ພີ່ນ້ອງ ວ່ານີ້ ບ່າວຕູນເປັນຄົນແບບໃດ ກະອອກແນວແບບຂີ້ຫຼິ້ນໜ້ອຍໜຶ່ງ ເຈາະແຈະໜ້ອຍໜຶ່ງ ກັບຖ້າເຮົາຮູ້ແລ້ວກະບໍ່ເປັນຫຍັງນະ. ແຕ່ກະນ້ອງເພິ່ນກະບໍ່ ເປັນຄົນທີ່ບໍ່ໄດ້ມີຫຍັງ ແຕ່ວ່າຢາກອອກແນວຫຼິ້ນໆໜ້ອຍໜຶ່ງ ປະມານນັ້ນແຫຼະ ແບບຢາກຫຍອກໜ້ອຍໜຶ່ງ. ແຕ່ນ້ອງບອງເປັນຄົນຈິງໃຈ ຈິງໃຈເລີຍນະນີ້ນະ ເວົ້າແບບເປະໆເລີຍນະ ບໍ່ໄດ້ຫຼິ້ນນະ ມັນກະເລີຍຢາກ ຢາກນີ້ໜ້ອຍໜຶ່ງ ເວລາທາງນີ້ເຮັດຫຍອກ ບັດທາງນັ້ນຢາກ ທາງນັ້ນບັດຄົນຈິງໃຈ ບັດທາງນີ້ຢາກຫຍອກ ແຕ່ມັນກໍຢາກລະເງາະລະແງະກັນໜ້ອຍໜຶ່ງ ປະມານນັ້ນແຫຼະ ກໍຢາກໃຫ້ປັບຕົວນີ້ໜ້ອຍໜຶ່ງເນາະ ເພາະວ່າທາງນີ້ກໍບໍ່ມັກຫຍອກເດ້ ເຮົາກໍຫຍອກກໍຫຍອກໜ້ອຍລົງຫັ້ນນະ ກໍເຮັດເວົ້າມັນຫຍັງກໍໃຫ້ມັນມີນ້ຳໜັກ ມີຈິງຈັງຫັ້ນແຫຼະ ປະມານນັ້ນ ເອົາ ຕິດຕາມຕອນຕໍ່ໄປເນາະ ພີ່ນ້ອງເນາະ. ຝາກຂອບມົກຂອບໃຈແດ່ ເພິ່ນກະບໍ່ໄດ້ຫຼັບບໍ່ໄດ້ນອນໃດ໋ ຕູນເອີຍ FC ຫັ້ນ ເດີ ນ້ອງທັງສອງຄົນ ຂອບໃຈເພິ່ນແດ່ FC ເພິ່ນທີ່ຕິດຕາມໂດຍຕະຫຼອດມາ ໂອ້ຍ ໃຫ້ກຳລັງໃຈ ຈົນໄປບາຍໄປບົນໄປບານສານຜູ້ ໄປຂໍພອນຂໍຫຍັງໃຫ້ນ້ອງສົມຫວັງກັນນະ ບໍ່ແມ່ນງ່າຍໆເດ້. ຝາກຂອບບຸນຂອບຄຸນເພິ່ນແດ່ເດີ ເພິ່ນກໍຕິດຕາມບໍ່ປະບໍ່ຖິ້ມ. ໂດຍ ຈັ່ງໃດກໍກ່ອນອື່ນໝົດຕ້ອງຂໍໂທດຂໍອະໄພທີ່ເຮັດໃຫ້ FC ຫຼືວ່າຜູ້ໃຫຍ່ທີ່ເອີ້ນວ່າຄິດນຳນະ ຄິດນຳນຳພວກເຮົາສອງຄົນ. ບັດນີ້ກໍມາຄືນດີກັນແລ້ວ ຈັ່ງໃດກໍຕ້ອງຂໍຂອບອົກຂອບໃຈທີ່ສົ່ງຄວາມຫ່ວງໃຍມາຕັ້ງແຕ່ມື້ວານມື້ຊືນຈົນຮອດມື້ເຊົ້ານີ້. ຈັ່ງໃດກໍຂໍໃຫ້ທຸກຄົນ ຫຼືວ່າ FC ທຸກຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ. ກະບັດນີ້ກະບໍ່ໄດ້ ເອີ້ນວ່າ ຄືຊິບໍ່ໄດ້ຜິດກັນລະ ມີແຕ່ວ່າຕິດຕາມເບິ່ງຕໍ່ໄປ. ອ້າຍ ເວົ້າບໍ່ເປັນ. ໃຫ້ນ້ອງບອງ ໃຫ້ນ້ອງເວົ້າບໍ່? ເວົ້າ. ໂດຍ ຈັ່ງໃດກະນ້ອງຂໍໂທດຂໍອະໄພນຳຫຼາຍໆເດີ ທີ່ເຮັດໃຫ້ຜູ້ໃຫຍ່ ແລ້ວກະ FC ບໍ່ໄດ້ຫຼັບບໍ່ໄດ້ນອນ ແລ້ວກະອົດເຂົ້າອົດນ້ຳ ແລ້ວກະມາສົ່ງກຳລັງໃຈໃຫ້ນ້ອງ ແລ້ວກັບອ້າຍຕູນ ສົ່ງຄຳແນະນຳທີ່ດີ. ຈັ່ງໃດກໍນ້ອງຂໍໂທດຂໍອະໄພຫຼາຍໆ. ໝົດແລ້ວ.